ວິທີການທີ່ເຮົາຈະວິເຄາະໂດຍແທ່ງທຽນໃຫ້ມັນເປັນເນາະ ຄືແນ່ນອນເຮົາຕ້ອງຮູ້ວິທີການອ່ານກຣາຟ ກໍຄືແທ່ງທຽນເນາະ. ດຽວນີ້ເນາະ ຈະມາແຊ ກໍຄືຊ່ວງເຊົ້ານີ້ຈະມາໃຫ້ທຸກຄົນເບິ່ງເນາະ ເຖິງວິທີການ ແລະ ແນວໂນ້ມທີ່ເຮົາຈະເຂົ້າ ທຸກໆອອເດີທີ່ເຮົາເທຣດໄປເນາະ. ໂອເຄ ດຽວເຮົາມາສັງເກດເບິ່ງນຳກັນ ໃນການທີ່ເຮົາເທຣດແບບນີ້ເນາະ ຄື ນະ ປັດຈຸບັນນີ້ຢູ່ທີ່ກຣາຟຂອງອີເທີຣຽມເນາະ ຖືວ່າເປັນກຣາຟໜຶ່ງທີ່ ນະ ປັດຈຸບັນນີ້ເປັນຂາລົງເນາະ ແຕ່ປັດຈຸບັນໂຊນນີ້ ຕະຫຼາດນີ້ກຳລັງເປັນແທ່ງນ້ອຍໆອອກເນາະ. ໂຊນນີ້ຖ້າວ່າຄົນໃດທີ່ຍອມຮັບຄວາມສ່ຽງບໍ່ໄດ້ ກໍຄືເບິ່ງເຮົາບໍ່ຄວນວິເຄາະໄປ ຫຼື ອອກອອເດີເນາະ. ສຳລັບແນວນີ້ເນາະ ຂໍເລືອກອອກບາຍເນາະ ອອກບາຍອອເດີໜຶ່ງເນາະ ເພາະວ່າໃນໂຊນນີ້ເນາະ ເປັນໂຊນທີ່ຕະຫຼາດມີການລົງມາພັກໂຕ ໃນໂຊນທີ່ມັນເປັນຖານຂອງແນວຮັບ ກໍຄືໃນອະດີດເນາະ. ເຮົາສັງເກດໄດ້ເລີຍວ່າຖານໃນອະດີດມັນກໍມີໂຊນທີ່ເຄີຍກັບໂຕ ກໍຄືໂຊນນີ້ເນາະ. ຄືໃນປັດຈຸບັນຖ້າວ່າມັນມີໂຊນແບບນີ້ໄດ້ ໂອກາດທີ່ອະນາຄົດມັນຈະລົງມາແລ້ວກັບໂຕຄືເກົ່ານີ້ສູງ. ສະນັ້ນການອອກອອເດີກໍຄືເຮົາຈະເບິ່ງຈຸດນີ້ໄປນຳໃນການເທຣດເນາະ. ໃຫ້ທຸກຄົນນີ້ເຂົ້າໃຈໂຊນນີ້ ໂຊນເລິກຂອງມັນເນາະ. ໂອເຄເນາະ ຖືວ່າເປັນໄປຕາມທີ່ເຮົາວິເຄາະ. ໂຕນີ້ຈະເປັນມຸມມອງໃນການເທຣດດ້ວຍການນຳໃຊ້ແທ່ງທຽນ ຄືເຮົາຈະເບິ່ງແທ່ງທຽນກ່ອນໜ້າສອງແທ່ງ. ຖ້າວ່າກໍລະນີທີ່ເປັນແທ່ງນ້ອຍໆ ບໍ່ຄວນວິເຄາະໄປກໍໄດ້ ຖ້າຄົນໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຄືຢາກແນະນຳບໍ່ໃຫ້ເທຣດເລີຍເນາະ. ແຕ່ກໍລະນີທີ່ຕະຫຼາດນີ້ມັນມີການເບຣກລົງມາ ຄືກັບອະດີດ ກໍຄືໂຊນເກົ່ານີ້ ເຮົາສາມາດທີ່ຈະເທຣດໄດ້ເນາະ. ແຕ່ສຳລັບແນວນີ້ ດຽວຂ້ອຍຈະຂໍເລືອກອອກບາຍອີກອອເດີໜຶ່ງ ໃນການອອກອອເດີລັອດນີ້ເນາະ. ຄວາມສ່ຽງຄ່ອນຂ້າງວ່າຈະສູງ ເພາະວ່າໂຊນນີ້ມັນໄດ້ລົງມາກາຍໂຊນລະເນາະ ໂຊນນີ້ເປັນແນວຮັບລະເນາະ. ສະນັ້ນ ໂອກາດທີ່ມັນຈະພັກໂຕຂຽວນ້ອຍໆນີ້ສູງ ເຮົາກໍເລີຍເລືອກອອກ. ດຽວມາເບິ່ງເນາະ ໂປຣຕີນເນາະ ປິດເປັນແດງນ້ອຍໆ ບໍ່ເປັນຫຍັງເນາະ ດຽວເຮົາຈະໄປຕໍ່ ຊຶ່ງເຮົາຈະໃຊ້ໃນການ Money Management ໄປນຳເນາະ. ດຽວນີ້ໄປ 25 ຫຼຽນເລີຍເນາະ. ອອເດີນີ້ຂໍເລືອກບາຍຊະ ຂໍເລືອກບາຍຂຶ້ນ ວ່າໂຊນນີ້ແນວໂນ້ມຂອງຂາຂຶ້ນນີ້ ແຮງຂາຍນີ້ຄ່ອນຂ້າງວ່າຈະນ້ອຍລົງລະ ສະນັ້ນເຮົາຈະອອກບາຍ ຈະຊື້ຂຶ້ນ. ວິເຄາະຕະຫຼາດໄປນຳ ຊິວໆເນາະ ຖ້າວ່າເຮົາມີວິທີການ ມີແນວທາງເນາະ ວິເຄາະໄປນຳ ແລ້ວກະກິນຜົນລະໄມ້ໄປນຳເນາະ ວິເຄາະແບບຊິວໆເລີຍ ແລ້ວເງິນຈະມາຫາເຮົາເອງ ຖ້າວ່າເຮົາມີວິທີການທີ່ດີເນາະ. ໂອເຄ ວິນເນາະ 1,000 ວິນສອງເນາະ. ດຽວເຮົາມາເບິ່ງກຳໄລທີ່ເຮົາໄດ້ 91 ດອນເນາະ ໃນຮອບເຊົ້າຂອງເຮົາ. ຖ້າວ່າໄດ້ 91 ດອນນີ້ ໂອ້ ຖືວ່າຫຼາຍ ເກືອບ 100 ດອນ ກໍຖືວ່າເຮົາຈະຢຸດການເທຣດເນາະ. ໃນການທີ່ທຸກຄົນຈະຫາຜົນກຳໄລແບບນີ້ໄດ້ເນາະ ທຸກຄົນຕ້ອງສຶກສາກໍຄືແທ່ງທຽນເປັນຫຼັກ. ຢາກໃຫ້ທຸກຄົນນີ້ກັບໄປເບິ່ງພື້ນຖານຂອງມັນເນາະ. ເຊິ່ງໃນການສຶກສາພື້ນຖານຂອງມັນເນາະ ຂ້ອຍມີສອງແດງໃຫ້ທຸກຄົນເຂົ້າໄປສຶກສາເນາະ ມີຄລິບວິດີໂອໃຫ້. ສຳລັບຄົນໃດທີ່ຢາກເຂົ້າໄປສຶກສາ ດຽວຈະຂຶ້ນຊ່ອງໃຫ້ເບິ່ງເນາະ ແລ້ວທຸກຄົນສາມາດເຂົ້າໄປສຶກສາໄດ້ ຈະເປັນຄລິບວິດີໂອເນາະ ແບບຂັ້ນພື້ນຖານໃນການສັງເກດແທ່ງທຽນ.